ເຈົ້າຄົນໜຶ່ງບໍ່ທີ່ມີບັນຫາກ່ຽວກັບສຸຂະພາບເນາະ? ສຸກສຳລານເອງເນາະ ອາຍຸ 36 ປີ ເປັນຄົນໜຶ່ງທີ່ມີບັນຫາສຸຂະພາບໜັກເນາະ ກໍຄືເປັນພູມແພ້ມາ 10 ກວ່າປີ. ອາການກໍຈະມີອາການໄອ ເປັນໄອແຫ້ງ ໄອຊຳເຮື້ອ ໄອເຮື້ອລັງ ຫຼືວ່າເປັນຫວັດງ່າຍ ເວລາປ່ຽນອາກາດ ປ່ຽນລະດູ ທຸກໆປີ 3 ປີລະສາມຄັ້ງຈະເປັນເນາະ. ເວລາເປັນຂຶ້ນມາຕ້ອງໄດ້ໄປປົວ ໄປຮັກສາຕາມຄລີນິກ. ຮ້າຍແຮງທີ່ສຸດ ຖ້າອາການກຳເລີບຂຶ້ນແຮງ ຕ້ອງໄດ້ໄປສີດຢາເສີມສ້າງພູມຄຸ້ມກັນເນາະ ລາຄາຫຼັກແສນເດີ 300,000 ປາຍທຸກຄົນເນາະ ເພື່ອເຮັດໃຫ້ສຸຂະພາບແຂງແຮງຂຶ້ນເນາະ ແລະ ກະຮັກສາມາແບບນີ້ຕະຫຼອດ 10 ກວ່າປີເນາະ ບໍ່ດີ ບໍ່ເຊົາ ບໍ່ຫາຍຂາດ. ເຄີຍໄປປຶກສາກັບໂຮງບານ ໂຮງບານໜຶ່ງເນາະ ຢູ່ທີ່ປະເທດໄທ ເປັນໂຮງບານກ່ຽວກັບຊວງອົກ ເປັນໂຮງບານກ່ຽວກັບປອດໂດຍສະເພາະເນາະ. ສູນມັນເຄີຍໄປເຈາະ ໄປສ່ອງ ໄປເອັກຊະເຣ ກ່ຽວກັບວ່າເຮົາ ສຸກສຳລານນະ ຕິດເຊື້ອໃນປອດບໍ່ເນາະ ເປັນວັນນະໂລກບໍ່ ມີ HIV ບໍ່ເນາະ ໄປເບິດເລີຍເນາະ ເພື່ອຄວາມສະບາຍໃຈ ແຕ່ບໍ່ມີຫຍັງເລີຍເນາະ. ທ່ານໝໍບອກວ່າພູມແພ້ເນາະ ປົວມາ 10 ກວ່າປີເນາະ. ໂຊກດີມື້ນີ້ສຸກໄດ້ມາພໍ້ນະວັດຕະກຳໃໝ່ນີ້ເຄີຍເນາະ ເປັນເບຕາໂກລພາສສົ້ມສີເລືອດເນາະ ເຮັດໃຫ້ສຸຂະພາບຂອງສຸກສຳລານຕອນນີ້ດີຂຶ້ນເນາະ ຫາຍຂາດຢ່າງປິດຖິ້ມເລີຍ ບໍ່ວ່າຈະເປັນພູມແພ້ທາງລະບົບທາງເດີນຫາຍໃຈ ເປັນຫວັດ ເປັນໄອ ປ່ວຍງ່າຍເນາະ ແລ້ວກະພູມແພ້ຜິວໜັງ ຈະເປັນແຜເນາະ ເປັນຄັນ ເປັນຜື່ນຕ່າງໆ ໃຊ້ເຄື່ອງສຳອາງ ໃຊ້ຄຣີມທາຜິວໂຕໃດກະບໍ່ຖືກ. ແຕ່ຕອນນີ້ເນາະ ສຸກດື່ມເບຕາໂກລພາສສົ້ມສີເລືອດໄປເນາະ ເບິດໜຶ່ງກ່ອງ ໜ້າຕາຜິວພັນຂອງສຸກສຳລານສອໃສເປັ່ງປະກາຍ ມີອໍຣາ ພູມຄຸ້ມກັນຂອງສຸກສຳລານແຂງແຮງຂຶ້ນເນາະ ບໍ່ວ່າຈະເປັນ ບໍ່ເຈັບບໍ່ປ່ວຍອີກແລ້ວເນາະ. ນີ້ເລີຍ ເບຕາໂກລພາສ ເປັນເມັດແຄບຊູນສີທອງ ກິນງ່າຍເນາະ ສະບາຍໆເລີຍທຸກຄົນເນາະ ຮັບປະກັນຄວາມປອດໄພຜ່ານ ອຢ ເນາະ ມີ KFDA ກາຣັນຕີໃຫ້ພ້ອມເນາະ. ນີ້ເລີຍເນາະ ຢາກໃຫ້ທຸກຄົນມາລອງມາພິສູດນຳກັນ. ຕອນນີ້ສຸກໄປໃສມາໃສ ທຸກຄົນທ້ວງວ່າຜິວພັນໜ້າຕາສອໃສເປັ່ງປະກາຍ ມີອໍຣາ ນີ້ເລີຍທຸກຄົນເນາະ. ເປັນນະວັດຕະກຳອາຫານເສີມດູແລກ່ຽວກັບເມັດເລືອດຂາວ ເສີມສ້າງພູມຄຸ້ມກັນໃຫ້ແຂງແຮງ ຢັບຢັ້ງ ແລະ ປ້ອງກັນເຊື້ອລາເຊື້ອໂລກເນາະ ຕ່າງໆເນາະ. ນີ້ເລີຍ ຝາກໄວ້ເດີ ເບຕາໂກລພາສສົ້ມສີເລືອດເນາະ. ສົນໃຈເນາະ ທັກປຶກສາສຸກສຳລານໄດ້ເນາະ. ບາຍບາຍ.